ຊື່ຢຸດ. ນ້ອງຢຸດ. ນ້ອງຢຸດ. ຢຸດບໍ່ມື້ນີ້? ໂດຍ. ບໍ່ໄດ້ໄປທາງໃດເນາະ. ໂດຍ. ຢຸດ. ແຕ່ວ່າໄຮ່ນາຕາກ້າກໍຈັ່ງໃດ ພໍຢູ່ພໍກິນຢູ່ບໍ່ ເລື່ອງເຂົ້າເລື່ອງນ້ຳ? ບໍ່ພໍ ມັນໜ້ອຍ. ອໍ ບໍ່ພໍ ມັນໜ້ອຍ. ໂດຍ. ເລື່ອງເຂົ້າເລື່ອງນ້ຳນີ້ຖືວ່າບໍ່ຢູ່ ພີ່ນ້ອງເອີຍ. ຂີ່ລົດຈັກ ຂີ່ລົດຖີບໄປວຽກ? ຂີ່ລົດຖີບ. ໂອ້ ຂີ່ລົດຖີບນີ້. ໂດຍ. ອັນນີ້ຊື້ເອງເລີຍ ຊື້ລ້ານປາຍ. ຊື້ລ້ານປາຍ. ໂດຍ. ອໍ ລ້ານໜຶ່ງ 380,000. ນ້ຳພັກນ້ຳແຮງ ພີ່ນ້ອງເນາະ. ເຂົ້າງານແລ້ວກະລົງທຶນຊື້ລົດນີ້. ໂອ້ ໂດຍ ພູມໃຈ ພູມໃຈນຳເນາະ. ເອົາ ຕໍ່ໄປອາດຈະໄດ້ ມັນຫົກຍຸງຫຸ່ນໆເດ້ນີ້. ເນາະ ເອົາ ສະບາຍດີເດີເນາະ. ໂດຍ ມາຮອດແລ້ວພີ່ນ້ອງເນາະ. ນີ້ເຮືອນນ້ອງຫຍັງເກາະ ໄອລີນີ້? ນ້ອງ ເຈົ້າຊື່ຫຍັງ? ນ້ອງຊື່ຢຸດ. ນ້ອງຢຸດ. ນ້ອງຢຸດ. ຢຸດບໍ່ມື້ນີ້? ໂດຍ. ບໍ່ໄດ້ໄປທາງໃດເນາະ. ໂດຍ. ຢຸດ. ຢຸດບໍ່ມື້ນີ້? ນ້ອງຢຸດ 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 ຢຸດກ່ອນ ເຈົ້າຢຸດກ່ອນ. ເນາະ ຢຸດ ຕົກໃຈເບິດ ກີ້ວ່າສັ່ງບໍ່ຕ້າຢຸດ ເລີຍຢຸດກ້ອງປັບໂລດມື້ກີ້ນີ້. ຊື່ຢຸດບໍ່? ຊື່ຢຸດ. ຢູ່ກັບໃຜຊະເນາະ? ຢູ່ກັບນ້ອງ. ຢູ່ກັບນ້ອງ. ໂດຍ. ໂອ້ ນີ້ໄດ້ເວົ້ານຳເພິ່ນໂລດເດີ. ໂດຍ ໂດຍ. ອອກໄປພຸ້ນທ່າ. ໂດຍ ໂດຍ ດຽວ ແລະເຮືອນຊານເພິ່ນກໍໄດ້. ມາກັບບ່າວຫົວມື້ນະ. ໂດຍ ເພາະວ່າເຫັນໃນຊ່ອງອ້າຍເພິ່ນມາຖ່າຍມື້ນັ້ນເນາະ. ໂດຍ. ໂດຍ ເອົາ ອັນ ໄປອັນນັ້ນກ່ອນກໍໄດ້ ດຽວ ໂອເຄ ເຮົາຖາມນ້ອງເພິ່ນຖ້າ. ຄຸຍກັບເພິ່ນຖ້າ. ໂດຍ. ໃສຊະເຮືອນນັ້ນ ໂຕອ້າຍຊິໄປຫຼັງໃດຊະ? ດຽວຄຸຍກັບບ່າວຫົວກ່ອນ ເຈົ້າຄຸຍຖ້າໂລດ. ໂດຍ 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 ໂດຍ. ຂຶ້ນໄປນັ່ງເທິງກ່ອນກໍໄດ້ເນາະ. ນ້ອງຢຸດວ່າຊັ້ນເນາະ. ໂອ້ຍ ກີ້ວ່າເວົ້າຫຼິ້ນນະເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ນີ້ກະມາຮອດມາເຖິງແລ້ວເນາະ ເຮືອນນ້ອງຢຸດເພິ່ນ ທີ່ທາງຫຼັງບ້ານ ທາງຫຼັງເຮືອນນີ້ມີຄົນເສຍ ພີ່ນ້ອງເນາະ ກໍເລີຍແບບສຽງຍົວໆ ສຽງກະແຊວຢູ່ເນາະ ຊຸມແຊວກັນ ຊາວບ້ານຊ່ວຍເຫຼືອກັນ ຄົບງັນເນາະ ໃນງານສົບ ພີ່ນ້ອງເອີຍ. ບັດນ້ອງເພິ່ນເດ້ ຊະບໍ່ໄດ້ໄປຊ່ອຍບໍ່? ໄປມາແລ້ວ. ໄປມາແລ້ວ. ໂດຍ. ອ່ະ ນ້ອງໃໝ່ ຂໍອະນຸຍາດໄມກ່ອນ. ນ້ອງຢຸດອາຍຸຈັກປີແລ້ວນີ້? ອາຍຸ 14 ປີ. 14 ປີ. ເອີຍ ບໍ່ແມ່ນ ອາຍຸ 15 ປີ. ໂອ້ 15 ປີ. ໂດຍ ເວົ້າຜິດ. ວ້າຍ ເວົ້າຄັກແລ້ວນະ 14 ປີນີ້ ຄືຈະໃຫ້ເຈົ້າຂອງຫຼາຍເພີ່ມຂຶ້ນອີກແລ້ວ. ອາຍຸ 15 ປີ. ຮຽນຢູ່ ມໍໃດລະ? ຮຽນຢູ່ຫ້ອງ ມໍ 4. ຮຽນຫ້ອງ ມໍ 4. ໂດຍ. ຮຽນຢູ່ບ້ານໃດ? ຢູ່ບ້ານທ່າດອກແກ້ວ. ໂອ້ ຕ້ອງອອກໄປອີກ. ໂດຍ. ໂດຍ ໂດຍ ໂດຍ. ຊ່ວງນີ້ພັກແລ້ວຕິ ຊ່ວງນີ້? ໂດຍ ເຮົາອອກໂຮງຮຽນແລ້ວ. ໂອ້ ປັດຈຸບັນນີ້ອອກແລ້ວ? ໂດຍ. ອອກໄດ້ຈັກປີແລ້ວ? ອອກໄດ້ປີໜຶ່ງ. ອອກໄດ້ປີໜຶ່ງ. ໂດຍ. ໂອ້ຍ ໄປເຮັດງານຫຍັງລະບັດນີ້? ເຮັດວຽກຢູ່ອະນຸສິດ. ວຽກອະນຸສິດ. ໂດຍ. ແຕ່ວ່າມື້ນີ້ຢຸດ. ໂດຍ. ນ້ອງກໍຢຸດ ຊື່ກໍຢຸດບາດນີ້ເນາະ. ໂອ້ ໂດຍ. ຈັກໂມງເຂົ້າວຽກ? ເຂົ້າ 8 ໂມງ. ເລີກເດ້? ເລີກ 6 ໂມງ. ກໍຄືເສົາຫຼັກຄອບຄົວນີ້ກໍຄືເຈົ້ານີ້ຢູ່ເຮືອນນີ້. ໂດຍ. ໂອ້ ຫາເງິນລ້ຽງແມ່ລ້ຽງນ້ອງ. ໂດຍ. ເຈົ້າມີນ້ອງຈັກຄົນ? ມີນ້ອງສອງຄົນ. ນ້ອງສອງ. ໂດຍ. ພໍ່ເດ້? ພໍ່ຄົນໜຶ່ງ. ໂອ້ ຢ້ານວ່າພໍ່ເພິ່ນຈັ່ງໃດໂນ່ນນີ້ນັ້ນເດ້. ແມ່ກໍຍັງຢູ່ດີມີແຮງຢູ່ ແຂງແຮງຢູ່? ກໍບໍ່ປານໃດ. ໂອ້ ເປັນຈັ່ງໃດ? ລາວແບບສຸຂະພາບບໍ່ແຂງແຮງປານໃດ. ໂອ້ ປະມານຈັກປີ? ບາງທີລາວກໍເມື່ອຍ. ແມ່ເຮົາຮອດ 50 ແລ້ວ. ໂອ້ ອີ່ພໍ່ກໍ 50 ປາຍ. ໂອ້ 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 ແຕ່ພໍ່ນີ້ແຂງແຮງຢູ່ເນາະ? ພໍ່ກໍຢາກເຖົ້າແດ່ແລ້ວ. ເຮັດໄຮ່ເຮັດນາບໍ່? ໂດຍ. ໂອ້. ບາງທີກໍມີວຽກກໍໄປເຮັດວຽກ. ມີວຽກມີງານກໍໄປເຮັດວ່າຊັ້ນ. ແຕ່ວ່າໄຮ່ນາຕາກ້າກໍຈັ່ງໃດ ພໍຢູ່ພໍກິນຢູ່ບໍ່ ເລື່ອງເຂົ້າເລື່ອງນ້ຳ? ບໍ່ພໍ ມັນໜ້ອຍ. ອໍ ບໍ່ພໍ ມັນໜ້ອຍ. ໂດຍ. ເລື່ອງເຂົ້າເລື່ອງນ້ຳນີ້ຖືວ່າບໍ່ກຸ້ມ. ໂດຍ. ໄດ້ຊື້ບໍ່ແຕ່ລະປີ? ໄດ້ຊື້. ໂອ້. ໄດ້ຊື້ທຸກປີເລີຍ. ໄດ້ຊື້ທຸກປີເລີຍ? ໂດຍ. ເນາະ ເຂົ້າກິໂລໜຶ່ງບໍ່ແມ່ນ 15,000 16,000 ພຸ້ນຈັກ. ໂດຍ ແມ່ນ. ແພງພີ່ນ້ອງເນາະ. ກໍຄືວ່າແຫຼະພີ່ນ້ອງເອີຍເນາະ ທາງບ່າວຫວດລາວວ່າ ໂອ້ຍ ຄອບຄົວນ້ອງເພິ່ນກະລຳບາກໄດ໋ວ່າຊັ້ນເນາະ. ລຳບາກຢູ່ພີ່ນ້ອງເນາະ ກະມີຢູ່ໄຮ່ນາຕາຕົມ ແຕ່ວ່າມັນກະບໍ່ຫຼາຍພີ່ນ້ອງເອີຍເນາະ. ແຕ່ວ່າເດີ່ນເຮືອນເດີ່ນຊານນີ້ ຂອງເຈົ້າເບິດບໍ່ນີ້ ເດີ່ນບ້ານນີ້? ເດີ່ນເຮົາແຄ່ນີ້ນະ. ອັນໃຊ້ທໍ່ກົກເຄື່ອງນີ້? ໂດຍ. ໂອ້ ແລ້ວ ກະ ແລ້ວກໍຮອດຫັ້ນ ອັນບ່ອນອັນນີ້? ໂດຍ ແລ້ວກໍໝົດ. ແລ້ວກໍກ່ຽວໄປຫັ້ນ? ໂດຍ. ໂອ້ ດຽວແມ່ນເບິດນະ. ຢູ່ນາຫັ້ນກໍໜ້ອຍດຽວ. ໂອ້ ຢູ່ນາກໍໜ້ອຍດຽວ. ໂດຍ. ໄດ້ຈັກສອບກໍແຕ່ລະປີ? ບາງທີກໍ 20. ບາງທີກໍ 20 ສອບ. ໂດຍ. ບໍ່ກຸ້ມໄດ້ 20 ສອບ ແຕ່ວ່າ 20 ສອບເຂົ້າເປືອກ. ໂດຍ ແລ້ວກໍເອົາໄປໃຊ້ໜີ້ເຂົານຳ. ເອົາ ຕິດໜີ້ນຳພ້ອມ? ແບບເອົາເຂົ້າເຂົາມາກິນ ແລ້ວກໍເອົາໄປແທນ. ໃຊ້ສະໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ມັນຈະຄ່ຳແລ້ວເດ້ນີ້. ມື້ນີ້ເຮົາບໍ່ໄດ້ໜຶ້ງ. ບໍ່ໄດ້ໜຶ້ງ. ໂດຍ. ເພາະວ່າໄປຊ່ອຍງານນຳເພິ່ນ ແລ້ວກໍກິນຢູ່ຫັ້ນກໍແລ້ວເນາະ. ໂດຍ. ຊາວບ້ານອ້າຍໄດ໋. ໂດຍ. ຖ້າມີງານມີຫຍັງໂນ່ນນີ້ນັ້ນນີ້ ແລ້ວກໍແລ້ວເດ້ເນາະ. ໂດຍ. ໄຟຟື້ນໄຟຟ້າມີຄົບ? ໄຟຟ້າຕໍ່ມາແຕ່ເຮືອນລຸງ. ອໍ ຍັງບໍ່ໄດ້ມີໄຟຟ້າມີເຈົ້າຂອງ? ໂດຍ ບໍ່ມີ. ໂອ້ ພີ່ນ້ອງເນາະ ກໍຄືວ່າແຫຼະ ອ້າຍກໍເຫັນໃນຊ່ອງເບົາລີເພິ່ນ ພີ່ນ້ອງເນາະ ວ່າເຈົ້າກໍຂາດແຄນ ຫຼືວ່າເປັນຄອບຄົວທີ່ວ່າຍັງລຳບາກຢູ່ວ່າຊັ້ນ ທີ່ວ່າຂັດສົນເລື່ອງຫຍັງຊັ້ນ? ເຮົາຢາກໄດ້ເຂົ້ານຳ. ໂອ້ ຢາກໄດ້ເຂົ້າ. ໂດຍ. ໂອ້ ແລ້ວກະຢາກເຮັດເຮືອນພ້ອມ. ໂອ້ ຢາກໃຫ້ມັນແໜ້ນໜາກວ່ານີ້. ໂດຍ. ໂອ້ ຄືເຂົ້ານີ້ເບິດກິນແລ້ວບໍ່ນ້ອງຕອນນີ້? ໂດຍ ໝົດແລ້ວ ມີແຕ່ຊື້ເອົາ. ໂອ້ ສົມມຸດວ່າສອບໜຶ່ງນີ້ ສອບ 50 ໂລນີ້ກຸ້ມບໍ່ເດືອນ? ບາງທີກໍບໍ່ກຸ້ມເດ້. ອໍ ບາງທີກໍບໍ່ກຸ້ມ. ເຮົາຊື້ເປົາໜຶ່ງຍັງ ມັນໃກ້ຊິເບິດແລ້ວ. ອໍ ບັດນ້ອງໄປເຮັດງານໄດ້ເດືອນໜຶ່ງເທົ່າໃດຊັ້ນ? ເດືອນ 2 ລ້ານ 5. ເດືອນ 2 ລ້ານ 5 ທ່ຽວເອງ? ໂດຍ ກິນເຂົ້າອີ່ຫຍັງກໍກິນຂອງເຮົາເອງໝົດ. ອໍ ແລ້ວກໍບັດເງິນໄດ້ອີ່ຫຼີກໍບໍ່ຮອດແລ້ວເນາະ. ເຂົ້າໃຈຢູ່ພີ່ນ້ອງເອີຍ. ຂີ່ລົດຈັກ ຂີ່ລົດຖີບໄປວຽກ? ຂີ່ລົດຖີບ. ໂອ້ ຂີ່ລົດຖີບນີ້. ໂດຍ. ອັນນີ້ຊື້ເອງເລີຍ ສອງ ເອີ ຊື້ລ້ານປາຍ. ຊື້ລ້ານປາຍ. ໂດຍ. ອໍ ລ້ານໜຶ່ງ 3 ແສນ ນ້ຳພັກນ້ຳແຮງພີ່ນ້ອງເນາະ. ເຂົ້າງານແລ້ວກະລົງທຶນຊື້ລົດນີ້. ໂອ້ ໂດຍ ພູມໃຈ ພູມໃຈນຳເນາະ. ເອົາ ຕໍ່ໄປອາດຈະໄດ້ລົດຈັກ. ໄກເຕີບບໍ່ ບ່ອນຈະໄປເຮັດວຽກ? ຢູ່ ກໍບໍ່ໄກປານໃດ. ປະມານ ຢູ່ອັນ ຂໍອະນຸຍາດເນາະ ປະມານຈັກຫຼັກ? ປະມານ 100 ເອີຍ ຮອດບໍ່ 100? ເວົ້າບ່ອນຕົວເມືອງຊະ ອັນຮອດບ່ອນນະ ຕະຫຼາດນາກູຈາດ? ບໍ່ຮອດ ຢູ່ແຄມໂຮງຮຽນອາດສະພອນ. ໂອ້ ພີ່ນ້ອງເນາະ ແຄມໂຮງຮຽນອາດສະພອນ ສະແດງວ່າກໍບໍ່ໄກປານໃດພີ່ນ້ອງເນາະ. ໂດຍ ອອກໄປນີ້ໜ້ອຍໜຶ່ງ. ໂດຍ. ຄືໄຄແນ່ ແຕ່ວ່າບໍ່ໄດ້ໃສ່ນ້ຳມັນພີ່ນ້ອງເນາະ ມີແຕ່ວ່າຊື້ກັບເຂົ້າກັບນ້ຳນັ້ນແຫຼະພີ່ນ້ອງເນາະ. ແມ່ນ. ທີແລກເງິນເດືອນບ້ານເຮົາກໍເດືອນລະລ້ານ ລ້ານປາຍ ບັດນີ້ຄິດເບິ່ງວ່າເງິນລ້ານ ລ້ານປາຍ ເອົາທ່ຽວໄປມາ ທ່ຽວຢູ່ທ່ຽວກິນ ທີ່ນັ້ນໂນ່ນນີ້ນັ້ນ ເພື່ອຊິເບິດເດືອນກໍເບິດແຫຼະເງິນນະ. ເອົ້າ ບໍ່ໄດ້ມີເດ້ ອັນລາຄາອັນ 10 ພັນ 20 ພັນ ເຂົ້າປຽກເນາະ. ໂດຍ 30. ເອີ 30 35 40 45 ແລ້ວເນາະ. ມັນແພງເບິດແລ້ວ. ບັດຈັ່ງໃດເລື່ອງອັນນີ້ເດ້ຊະ ນ້ອງເຈົ້າເດ້ ເຂົ້າຮຽນບໍ່ນ້ອງ? ໂດຍ ເຮົາຮຽນຢູ່ຫ້ອງ ປ.5. ເຂົ້າ ມ. ໃດ? ຫ້ອງ ປ.5 ແລ້ວກໍເສັງແລ້ວ. ມີແຕ່ປີໜ້າ ມ.1. ຜູ້ໜຶ່ງຢູ່ຫ້ອງ ປ.4. ປ.5. ມີນ້ອງຜູ້ໜຶ່ງ ກໍບໍ່ມີເງິນອັນສົ່ງຮຽນ. ເອີ ບໍ່ມີເງິນສົ່ງຮຽນ. ໂດຍ. ເຈົ້າເອງກໍຖອຍຍ້ອນບໍ່ມີເງິນ. ໂດຍ. ບໍ່ມີເງິນສົ່ງເຈົ້າຂອງ ເພາະວ່າພໍ່ແມ່ກະ ຖານະຄອບຄົວກໍຄືຮູ້ແຫຼະເນາະ. ໂດຍ. ກໍບໍ່ປານໃດພີ່ນ້ອງເອີຍ. ກໍຄືເວົ້າແຫຼະພີ່ນ້ອງເນາະ ນ້ອງເພິ່ນກໍຖືວ່າເປັນຄົນຜູ້ໜຶ່ງທີ່ວ່າຂະຫຍັນ ແລ້ວກໍສູ້ຊີວິດນະ. ບາງຄົນນີ້ ໂອ້ ພີ່ນ້ອງເນາະ ແບບວຽກເຮັດກໍບໍ່ມີ ຍ້ອນແບບບໍ່ຈັກຄວາມຊິຊອກເຮັດວຽກເຮັດງານແຫຼະພີ່ນ້ອງ ມັນໄກຕົວເມືອງແດ່ບາງຄອບຄົວ. ແຕ່ຄືນ້ອງເພິ່ນນີ້ຍັງໂຊກດີທີ່ວ່ານ້ອງເພິ່ນຮູ້ຈັກຊອກວຽກເຮັດແດ່. ແຕ່ກະສະພາບເຮືອນຊານນ້ອງເພິ່ນກະຄືເຫັນພີ່ນ້ອງເນາະ ນ້ອຍໆ ພີ່ນ້ອງ ກະບໍ່ໃຫຍ່ເນາະ ແລ້ວກະຝົນຕົກມານີ້ສາດພະເຂົ້າເບິດໄດ໋ອ້າຍວ່າເນາະ. ໂດຍ ມັນຟີດ. ເນາະ ຂໍອະນຸຍາດເດີພີ່ນ້ອງເດີ. ໂອ້ ຈັ່ງໃດຊະ ຕອນແລງເຮັດຫຍັງຊະມື້ນີ້? ຕອນແລງວ່າຊິໄປຖາງຫຍ້າ. ເອີ ຖາງຫຍ້າ. ໂດຍ. ເອີ ຖາງໄດ້ຍຸງຫຼາຍເດ້ເນາະ. ໂດຍ. ໂອ້ ຍຸງຫຼາຍເດ້ມື້ນີ້ ແລ້ວກໍພັນໄປນຳ ຈູດໄປນຳ ນີ້ພັນນຳແດ່ແລ້ວທາງນັ້ນເນາະ ທາງໃຕ້. ໂດຍ. ແຜນແລກນະ ເອົາ ເຮັດໂລດແຫຼະຊະ ອ້າຍ ຢ້ານວ່າໄປລົບກວນເວລາເຈົ້າໄດ້ຊະ ວ່າໄປນັ່ງເວົ້າຢູ່ນີ້ ທັງເຮັດທັງນີ້ໂລດແຫຼະ. ໂດຍ. ທາງໃຕ້ແປນແລ້ວພີ່ນ້ອງເນາະ ນີ້ພັນແລ້ວ. ບໍ່ໄດ້ມີກົກແບບຕົວໃດເປັນຜັກເປັນຫຍັງແບບກິນໄດ້ຕິ? ບໍ່ມີ. ໂອ້ ອາຍຸ 15 ປີແລ້ວວ່າ. ບ້ານອ້າຍນີ້ ຕົ້ນນີ້ນະ ເພິ່ນເອີ້ນຕົ້ນຫຍັງເກາະ? ອັນນີ້ຫຍ້າຄັດບ້ານເຮົາ. ບໍ່ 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 ຕົວນັ້ນ ຕົວນັ້ນ ອັນໂຕນີ້ເຫລອ? ເອີ ຄືວ່າ ອັນນີ້ ມິນໆ ດອກໆ ເນາະ ແມ່ນບໍ່? ຜັກອັນ ຫວ່ານອີ່ຫຍັງວະ ເຮົາລືມລະ. ເວົ້າຂໍອະນຸຍາດນຳຊະພີ່ນ້ອງ ຫວ່ານອຶຫັ້ນນະ. ໂດຍ. ມິນພີ່ນ້ອງເອີຍ. ຍອມຮັບວ່ານ້ອງເພິ່ນສູ້ໄດ໋ພີ່ນ້ອງ ຢາກໄດ້ລົດຖີບກະຫາເງິນຫາຄຳ ໄດ້ເງິນເດືອນມາກະຊື້ເອງເລີຍ. ໄດ້ເງິນມາໃຫ້ໃຜເກັບ? ໃຫ້ແມ່ເກັບພ້ອມ ແລ້ວກະເຮົາເອົາເງິນອັນໄວ້ຢູ່ບັນຊີ ຊິເຮັດບັນຊີ. ປອດໄພ ປອດໄພ. ລົດໄຖໄດ້ມີຢູ່ບໍ່? ໂດຍ ມີ. ວ່າໂອເຄ ຢ່າງໜ້ອຍຖ້າລົດໄຖມີ ແຕ່ບໍ່ມີລົດຈັກ. ແຕ່ບໍ່ມີລົດຈັກ. ໂດຍ. ເວົ້າງ່າຍໆ ງົວໝໍມີບໍ່ລະ? ບໍ່ມີ. ໂອ້ ແຕ່ວ່າລົດໄຖນີ້ຈຳເປັນໄດ໋ພີ່ນ້ອງ ຖ້າຊາວໄຮ່ຊາວນາເນາະ ຈຳເປັນຢູ່. ບ່າວຕ້າກໍພໍໄດ້ເອົາລົດເຖົ້າພໍ່ເພິ່ນພີ່ນ້ອງເນາະ ແຕ່ລະປີ. ໂອ້ ຖ້າບໍ່ມີລົດໄຖນີ້ໄປ ໂອ້ຍ ພີ່ນ້ອງເນາະ ເຮັດນາບໍ່ແຕກບໍ່ແລ້ວດອກ. ຕົ້ນກ້ວຍນີ້ກໍຂອງເຈົ້າບໍ່ນ້ອງນີ້? ໂດຍ ແມ່ນຂອງນ້ອງ. ໂອ້ ເອີ ພີ່ນ້ອງເນາະ ອັນນີ້ມັນເປັນອີກເຈົ້າໜຶ່ງ ເຈົ້າໜຶ່ງ ພີ່ນ້ອງເນາະ. ເລົ້າໄດ້ຂອງເຈົ້າບໍ່? ເຮົາບໍ່ມີເລົ້າ. ໂອ້ ໄດ້ເຂົ້າໄດ້ໜຶ່ງນີ້ກໍໄວ້ເຮືອນນີ້ກໍເບິດແລ້ວເນາະ. ໂດຍ. ຄືແຕ່ລະປີຕ້ອງໄດ້ເອົາໄປໃຊ້ເຂົາເຈົ້າຈັກສອບນ້ອງ ຈັ່ງວ່າ? ບາງທີກໍສາມສອບ. ໂອ້ ຄ່າເຂົ້າປູກ ແລ້ວກໍຄ່າປຸຍຄ່າຫຍັງຊີ້ບໍ່? ໂດຍ. ໂອ້ ແຕ່ກະຍອມຮັບຊື່ນຊົມນ້ອງເພິ່ນເນາະ ທີ່ວ່າມີວຽກເຮັດພີ່ນ້ອງເອີຍ. ມີວຽກເຮັດ ແຕ່ວ່າ ໂອ້ຍ ວຽກງານບໍ່ມີເຮັດ ນັ່ງຄິດນອນຄິດຢູ່ນີ້ ກະແຮງເປັນຕາອຸກເດ້ພີ່ນ້ອງເນາະ. ເງິນຄຳກຳແກ້ວແຕ່ລະເດືອນຈັກຊິເອົາມາແຕ່ໃສຊີ້ນະ. ນ້ອງເພິ່ນຍັງວ່າພໍໄດ້ຊື້ເຂົ້າແຕ່ລະເດືອນ ນ້ອງລາວວ່າ. ແຕ່ວ່າເຂົ້າກະສອບໜຶ່ງ 750,000 ແຕ່ວ່າເກດດີແດ່ກະສອບ 1,200 ພີ່ນ້ອງເນາະ. ເກດແບບງາມໆ ສອບ 1,200 ບ່າວຕ້າຖາມຢູ່ ແພງໆ ເຂົ້າມື້ນີ້. ຕອນແລງມາຍຸງຄົງຊິແຊວໆ ເນາະນ້ອງເນາະ. ໂດຍ. ເດ້ ຕົ້ນຜັກສຽດນະ. ປູກຫຼາຍໆ ຄັກແທ້ຜັກສຽດ ຢ່າງເນາະ ຄັ້ນສົ້ມ ໂອ້ຍ ເພິ່ນວ່າກິນບໍ່ຄ່ອຍແພ້ທ້ອງຜັກສຽດ. ຕົ້ນດອກດາວເຮືອງ ພີ່ນ້ອງເນາະ. ດອກຕາເວັນ ດອກດາວເຮືອງ. ຖ້າມີສວນຜັກສວນຫຍັງໃສ່ແຮງຄັກເລີຍເດ້ນ້ອງເອີຍ. ໂດຍ. ແຕ່ກ່ອນກໍເຄີຍເຮັດບໍ່? ເຄີຍຢູ່. ເຮັດສວນຜັກນະ? ໂດຍ. ເອີ ຄັກຢູ່ພີ່ນ້ອງເນາະ ມັນຈັ່ງຍຸງຈັ່ງບໍ່ນີ້ ແຖວນີ້ ມັນຮົກຍຸງວຶ່ນໆ ເດ້ນີ້. ເອີ ເນາະ ແປນໄປນຳແລ້ວພີ່ນ້ອງເອີຍ. ນີ້ເດ້ພີ່ນ້ອງເນາະ ເຮືອນນ້ອງລາວ ໄຟຟ້ານີ້ຕໍ່ມາຈາກເຮືອນພີ່ນ້ອງ ພີ່ນ້ອງເອີຍ. ໄຟຟ້າຕໍ່ມາຈາກເຮືອນພີ່ນ້ອງ. ລົມມາແຮງໆ ນີ້ ປ້າ ພີ່ນ້ອງເນາະ ກັ້ນໃຈນຳຢູ່ເດ້ນີ້. ໂອ້ໂທ້ ຊິຊື້ລົດຖີບບໍ່ມາຂີ່ເນາະ. ເຊົາເມື່ອຍບໍ່? ໂດຍ. ໂອ້ ຄັກເນາະ. ໂອ້ ຄັກໆໆໆ ລຸ້ນນີ້ ເທົ່າໃດກໍເຈົ້າເວົ້ານະ? ລ້ານໜຶ່ງ 380,000. ໂອ້ ລ້ານ 380,000. ໂດຍ. ປະມານ 2000 ປາຍເນາະ. 2000 ປາຍ. ຄັກເດ້ພີ່ນ້ອງ ລຸ້ນນີ້ຂີ່ມ່ວນດີ. ໂອ້ຍ ດອກໄຟດອກດຽວບໍ່ນ້ອງນີ້? ໂດຍ. ອໍ ພັດລົມເດ້ບໍ່ມີຊ້ຳ ມີບໍ່? ໂດຍ. ໜ່ວຍໜຶ່ງ. ໂດຍ. ໂອ້ ຫັ້ນໜ່ວຍໜຶ່ງພີ່ນ້ອງເນາະ. ແບບ ໃສສະຫ້ອງ ອັນບ່ອນຂອງເຈົ້າ? ເພິ່ນເຮົາຢູ່ບ່ອນໃນພຸ້ນ. ອໍ ນອນຢູ່ຫັ້ນກັບນ້ອງ? ນອນຄົນດຽວ. ເອົ້າ. ນ້ອງເຮົານອນຢູ່ນີ້ກັບແມ່ກັບນ້ອງອີກຄົນໜຶ່ງ. ບັດພໍ່ເດ້ຊະ? ພໍ່ເຮົານອນນາ. ໂອ້ ພໍ່ນອນນາປະຈຳເລີຍ? ໂດຍ. ເພາະວ່າເຮືອນມັນບໍ່ມີໝ່ອງຢູ່. ຈົນແຍກກັນຢູ່ພີ່ນ້ອງເນາະ ເພາະເຮືອນຫຼັງນ້ອຍ. ລາວຢູ່ໄດ້ຈັກປີແລ້ວ ກໍເຈົ້າແຍກກັນຢູ່? ຕັ້ງແຕ່ປະມານ 10 ໜ້າຈະ 5 ປີ. ໂອ້ ແຍກຢູ່ພີ່ໄດ້ເດ້ນ້ອງເນາະ ກໍລ້ຽງເປັດລ້ຽງໄກ່ແລ້ວ ແລ້ວກໍເນາະ. ໂດຍ ຢູ່ນາກໍລ້ຽງໄກ່. ແຕ່ວ່າງົວຄວາຍບໍ່ມີນ້ອງລາວວ່າ. ໂດຍ. ມີແຕ່ເປັດໄກ່ພີ່ນ້ອງເອີຍ ບໍ່ໄດ້ເຝົ້າໄຮ່ເຝົ້ານາ ເຝົ້າຮົ້ວເຝົ້າສວນ. ກະໜອງປູໜອງປາໄດ້ມີບໍ່ ໜອງປາ? ມີ ມີແຕ່ໜອງປາ ລ້ຽງປານຳ. ລ້ຽງປານຳ. ໂດຍ. ພໍແລ້ວກໍພໍໄດ້ແກ້ໄຂໃນຄອບຄົວພີ່ນ້ອງເນາະ. ບັດເຄື່ອງໃຊ້ເຮືອນຄົວໄດ້ມີເທົ່ານັ້ນບໍ່ນ້ອງ? ໂດຍ. ຖ້ວຍບ່ວງຊາມຫຍັງນ້ອງເພິ່ນກໍບໍ່ໄດ້ມີລະພີ່ນ້ອງເນາະ. ເພິ່ນກໍມີສ່ຳເຫັນເນາະນ້ອງເນາະ. ໂດຍ. ອຸນ້ຳບໍ່ຫາ? ໂດຍ. ໂອ້ ນ້ຳໃສ່ອຸເຢັນຄັກແທ້ໆ ບໍ່ຍາກຕູ້ເຢັນແລ້ວຊັ້ນ. ບາງອຸນີ້ເຮົາໃສ່ນີ້ ນ້ຳມັນຊຶມອອກແຮງເຢັນຕົວນັ້ນນະ. ໂດຍ. ມັນຊຶມອອກນຳຂ້າງອຸ. ໂອ້ຍ ຄັກ. ນ້ຳໄດ້ໄປຊື້ເອົາຢູ່ໃສນ້ຳ? ບໍ່ໄດ້ຊື້ ໄປຕັກເອົາຢູ່ນະເນາະ ຢູ່. ໂອ້ ນ້ຳສ້າງມັນເປັນຂຸດເອົາເອງ ຫຼືວ່າເປັນບໍ່ປະຈຳໝູ່ບ້ານເລີຍ? ໂດຍ ມັນເປັນໝ່ອງຂຸດເອົາແຕ່ກີ້ຫັ້ນນະ. ໂອ້ ຄ້າຍໆຄືບ້ານອ້າຍເລີຍ. ບ້ານອ້າຍກໍໄປກິນນ້ຳສ້າງລວມ ກິນນ້ຳສ້າງກົກໄຮແຕ່ກີ້. ໂອ້ ໄປຕັກມາກິນໃສ່ອຸເຢັນເນາະ. ອຸນີ້ກໍມີໜ່ວຍແຊບ ໜ່ວຍບໍ່ແຊບໃດ໋. ໂດຍ. ບາງໜ່ວຍກໍໃສ່ນ້ຳນີ້ກໍ ໂອ້ຍ ຈາງ ຫຼືວ່າແບບລົດຊາດຂອງນ້ຳນີ້ເສຍໄປເລີຍ. ບາງໜ່ວຍກໍ ໂອ້ ເຢັນແບບຊຸ່ມຊື່ນເລີຍນະ ໃນອຸມີຂີ້ໄຄອອກມາ ຂີ້ໄຄອຸຂຽວໆນະ. ເອີຍ ຄັກໜ່ວຍຫັ້ນນະ. ເອົາຕ້າບັດ ຈັ່ງໃດ ເບົາລີລາວເອົາລົດໄປແຫຼະພີ່ນ້ອງເນາະ. ມີຂະໜົມກັບນົມຢູ່ໃນລົດ ແຕ່ອ້າຍລີລາວໄປແຫຼະ. ກະໂອກາດໜ້າເນາະ ລືມເອົາລົງມາໄວ້ກັບເຄື່ອງ ກັບເປັນເສື້ອຜ້າໜ້າແພ. ໂດຍ. ມື້ນີ້ນັ້ນພີ່ນ້ອງເນາະ ຄິດວ່າມາຫານ້ອງນ້ອຍແລ້ວຊິລ່ວງໄປຫານ້ອງອັນນັ້ນ ໄປເຮືອນນ້ອງອັນວ່າແມ່ສັກ ທີ່ນ້ອງອັນແພວາພາໄປນະພີ່ນ້ອງ ທີ່ລາວຕ້ອງການເສື້ອກັບເຂົ້າຫັ້ນນະ. ເບົາຕ້ານັດລາວວ່າ ຖ້າວ່າບໍ່ມີຫຍັງຜິດພາດ ຫຼືວ່າຖ້າບໍ່ມີຫຍັງປ່ຽນແປງນັ້ນ ເບົາຕ້າຊິມາວັນທິດເດີ ວ່າຊັ້ນນະ. ແຕ່ວ່າມື້ນີ້ບັດຂຶ້ນມາຫານ້ອງນ້ອຍກະສວຍເຕີບແຫຼະພີ່ນ້ອງເນາະ ແລ້ວກະພໍດີ 2 ໂມງນີ້ແຫຼະ ເບົາລີມາບາດນີ້ຊວນນ້ອງວ່າຊັ້ນ ເບົາຫວດລາວຊວນໄປໝູ່ບ້ານໜຶ່ງທີ່ວ່າໄກເຕີບວ່າຊັ້ນ ບໍ່ມີໄຟຟ້າ ໄຟຟ້າບໍ່ທັນເຂົ້າຮອດ ລອງໄປເບິ່ງບໍ່ວ່າຊັ້ນ ໄປເປັນໝູ່ກັນບໍ່ເຮົາວ່າຊັ້ນນະ. ວ່າອ້າຍລີລາວກໍຍັງບໍ່ໄດ້ເຄີຍຄົວຫາຫຍັງດອກເນາະທາງນີ້ເນາະ ລາວກໍມາຜູ້ດຽວຊີ້ນະ ເລີຍໄປກໍໄປແຫຼະຊະອ້າຍວ່າ ຂຶ້ນມາກໍເລີຍບໍ່ໄດ້ໄປທາງນັ້ນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ດຽວມື້ໜ້າພີ່ນ້ອງເນາະ ມື້ໜ້າໄປແນ່ນອນພີ່ນ້ອງເນາະ ຊິໄດ້ໄປຢູ່ດອກ. ສ່ວນເຈົ້ານີ້ກະມີແຕ່ເລື່ອງທີ່ຢູ່ນີ້ເນາະ ທີ່ ຫຼືວ່າເຮືອນຊານກໍຍັງນ້ອຍຢູ່ ແລ້ວກໍກັບເຂົ້າລາວວ່າ ຫາເງິນແຕ່ລະເດືອນມາກໍເພື່ອໂຮມຊື້ເຂົ້າເນາະ ນ້ອງເພິ່ນ ເດືອນລະສອບເນາະ ຊື້ເນາະ. ໂດຍ. ຫຼືວ່າບາງເດືອນກໍຊື້ຫຼາຍກວ່າຫັ້ນ. ໂດຍ. ໂອ້ ຄືເຮົາໄປເຮັດງານນີ້ ແບບວ່າ ຈັກຊິວ່າຈັ່ງໃດນະພີ່ນ້ອງ ແບບໜ້າພະແນກຂອງເຈົ້ານະ ແບບເຮັດກ່ຽວແກ່ກັບຫຍັງກໍອັນນັ້ນຊິ. ພະແນກຂອງນ້ອງຄືມີແຕ່ຫາເຄື່ອງໃຫ້ເຂົາເຈົ້າ ແລ້ວກະອັນສະແກນເຄື່ອງເຂົ້າ ສະແກນເຄື່ອງອອກ. ໂອ້ ແບບວ່າເພິ່ນເອົາເຄື່ອງມາແລ້ວກະສະແກນເຄື່ອງເຂົ້າເຄື່ອງອອກ. ໂດຍ. ໂອ້ ຫາເຄື່ອງຕີກັບ. ຫາເຄື່ອງຕີກັບ ແລ້ວກະຄີເຄື່ອງ. ເອົາ ແລ້ວກະຫຼິ້ນຄອມ. ໂອ້ ຫຼິ້ນຄອມກໍໄດ້. ໂອ້ ໂດຍ ຖືວ່າຮຽນເກັ່ງເຕີບເດ້ເນາະ. ກະ ຕອນເປັນນັກຮຽນນີ້ຮຽນເກັ່ງວິຊາຫຍັງນ້ອງ? ນ້ອງຮຽນເກັ່ງວິຊາພາສາລາວ. ໂອ້ ພາສາລາວ. ໂອເຄ ນ້ອງເພິ່ນມີການສຶກສາພີ່ນ້ອງເນາະ ເພາະວ່າຮຽນຮອດ ມ.4 ແລ້ວກະມີໄຫວພິບໃນການຊອກຫາວຽກເຮັດງານທຳພີ່ນ້ອງເນາະ ເພື່ອມາຊື້ເຂົ້າແຕ່ລະເດືອນ ຈຸນເຈືອຄອບຄົວ ພໍໄດ້ເຕີໃນຄອບຄົວເນາະ. ມີນ້ອງສອງບໍ່? ໂດຍ. ນ້ອງສອງ ແລ້ວກະແມ່ໜຶ່ງພໍ່ໜຶ່ງລາວວ່າເນາະ. ໂດຍ. ແຕ່ວ່າແມ່ນີ້ບໍ່ປານໃດ ບໍ່ຄ່ອຍແຂງແຮງ ແຕ່ພໍ່ນີ້ກະເຖົ້າແລ້ວເນາະ ແລ້ວກະນອນຢູ່ນາ ຍ້ອນວ່ານີ້ກະນອນສາມຄົນແຫຼະພີ່ນ້ອງເນາະ ທີ່ນອນກະນ້ອຍໆນີ້. ເບິ່ງໃນກ້ອງຄືໃຫຍ່ເດ້ ມັນຈຳແຈເດ້ພີ່ນ້ອງເນາະ. ອັນບ່ອນນອນນ້ອງລາວນັ້ນໆ ເຫັນບໍ່? ມັນຈຳແຈແລ້ວນັ້ນກະ ມານີ້ກະອີກມຸ້ງໜຶ່ງກະຈຳເລີຍນີ້ພີ່ນ້ອງເນາະ ແລ້ວ ແລ້ວກະມັນບໍ່ ອັນນີ້ໄປນີ້ຊິມົ້ງ 4 ແມັດພີ່ນ້ອງເນາະ. ນີ້ໄປນີ້ ເບິ່ງໃນກ້ອງຄືຊິໃຫຍ່ ຄືໃຫຍ່ແດ່ ແຕ່ໄມ້ 4 ແມັດນະ ເຮືອນນ້ອງລາວນີ້. ຫັນໄປຫັ້ນນີ້ ມາຊີ້ ຊິມົ້ງ 5 ແຫຼະພີ່ນ້ອງເນາະ ຊິມົ້ງ 5 ແລ້ວມາຊີ້ ຊິມົ້ງ 4 ພີ່ນ້ອງ ເພາະວ່າມານີ້ສອງ ໂອ້ຍ 4 ແມັດປາຍ ນີ້ປະມານ 2 ແມັດນີ້. ອັນນີ້ເບິ່ງໃນກ້ອງມັນຄືໃຫຍ່ເດ້ພີ່ນ້ອງເນາະ. ນີ້ ເພາະວ່າໄມ້ໂຮງເລື່ອຍຊົ່ວດຽວເລີຍເນາະ. ໂດຍ. ຄວາມຝັນໃນຄອບຄົວກະມີແຕ່ຢາກມີເຂົ້າຫັ້ນແຫຼະ ໃຫ້ພໍ່ໃຫ້ແມ່ກິນ ເອົາວ່າເນາະ ພໍໄດ້ນ້ອງນຸ່ງ ແລ້ວກະກັບ ຖ້າວ່າເປັນໄປໄດ້ກະຕໍ່ເຕີມເຮືອນຊານເນາະ. ນ້ອງລາວກະເຮັດງານຢູ່ເດີພີ່ນ້ອງເດີ ພໍໄດ້ແກ້ໄຂ. ໄປ ສະອ້າຍກະຊິໄດ້ກັບກ່ອນ ກະບໍ່ໄດ້ມີຫຍັງມາຝາກມາຕ້ອນພີ່ນ້ອງເນາະ. ຂະໜົມກະຢູ່ໃນລົດພຸ້ນຢູ່ເນາະ ໄອລີລາວຍັງໄປອີກເຂດໜຶ່ງ. ມີແຕ່ເອົາເງິນໃຫ້ນ້ອງລາວພໍໄດ້ໄປຊື້ກິນເນາະ. ໄປເຮັດວຽກ ມື້ໃດໄປວຽກນະ? ມື້ອື່ນ. ມື້ອື່ນ. ໂດຍ. ພັກວຽກມີແຕ່ມື້ດຽວ. ພັກວຽກມື້ດຽວ. ໂດຍ. ໂອ້ ເນາະ ອັນນີ້ບ່າວຕ້າກະໄດ້ເງິນຈາກຜູ້ໃຫຍ່ເພິ່ນມື້ວານນີ້ແຫຼະພີ່ນ້ອງເນາະ. ທາງນ້ອງພັດໄຊເພິ່ນມອບໃຫ້ພໍໄດ້ຄ່ານ້ຳມັນ ແລ້ວກະຊິມາບິແບ່ງເນາະ ໃຫ້ທາງນີ້ແຫຼະ ນ້ຳໃຈເລັກໆນ້ອຍໆເນາະ. ເພິ່ນໃຫ້ເຮົາແລ້ວ ເຮົາກະພໍໄດ້ຈັ່ງໃດ ພໍໄດ້ໃສ່ນ້ຳມັນແດ່ ແລ້ວກະພໍໄດ້ຊື້ຂະຕົ້ມຂະໜົມ ຢ້ຽມຜູ້ນັ້ນໄປຫາຜູ້ນີ້ເນາະ. ແລ້ວກະນີ້ແຫຼະ ພໍໄດ້ຢິບຍື່ນໃຫ້ນ້ອງເພິ່ນ. ອ່ະ ເນາະນ້ອງເນາະ. ໂດຍ ໂດຍ ຂອບໃຈ. ໂດຍ ໂດຍ ອ້າຍກັບກ່ອນເດີ. ໂດຍ. ຂອບໃຈເດີ. ໂດຍ ອ້າຍຊື່ຕ້າ. ໂດຍ. ໂດຍ ໂດຍ ເຈົ້າຊື່ຫຍັງ? ຊື່ຍຸດ. ຢູ່ ນ້ອງຢຸດເນາະ ຢຸດກ່ອນວ່າຊັ້ນ. ບ່າວຕ້າກັກກ້ອງປັບໂລດນະ ຄິດວ່າບ່າວລີວ່າຢຸດນະເນາະ ຄືວ່າຢຸດວ່າ ຫຍອກກັນມາໃໝ່ເນາະ. ໂດຍ ໂດຍ ຂອບໃຈເດີນ້ອງເພິ່ນວ່າ. ໄປພີ່ນ້ອງ ໂອເຄພີ່ນ້ອງເນາະ ກັບກ່ອນ ກັບກ່ອນ ບາຍບາຍພີ່ນ້ອງ ສະບາຍດີເດີພີ່ນ້ອງເດີ.